ສະບາຍດີພີ່ນ້ອງ ສະບາຍດີ ສະຫວັດດີ FC ທຸກຜູ້ທຸກຄົນ ສະບາຍດີຕອນເຊົ້າໆ ພີ່ນ້ອງເອີຍ. ມື້ນີ້ກະເປັນບຸນສົມໂພດພະເຕັມໂຕແລ້ວເນາະພີ່ນ້ອງ. ດຽວຊິພາມາເລາະຊົມໃນງານວັດ. ມື້ນີ້ວ່າສຸກດຸກສວຍແຮງ ຄືນນີ້ນອນເດິກເລີຍ ຕື່ນເຊົ້າມາ ອັນນັ້ນເນາະພີ່ນ້ອງ ຕື່ນເຊົ້າມາ 9 ໂມງ ໂອ້ຍ ບໍ່ຢາກໃຫ້ໄປ. ນີ້ແມ່ປຸກຢູ່ໄດ໋ ຫາບໍ່ຈື່ ບໍ່ຮູ້ເມື່ອ. ຕື່ນຂຶ້ນມາກໍວຸ່ນວາຍຫຼາຍຢ່າງພີ່ນ້ອງເອີຍ ຈັກຊິເຮັດຫຍັງ ຈະເຮັດຫຍັງ ເພາະວ່າ ໂຫຼ ຢູ່ໃສ? ໃສລະບັກນັດ ຢູ່ໃສ? ບັນຍາກາດງານບຸນຢູ່ທາງວັດບ້ານເຮົາເນາະພີ່ນ້ອງ. ບ່າວສຸກຍັງຊິອັນນັ້ນ ໄປຂົນຜັກມາຢູ່ເນາະ ເພາະວ່າຜັກຊູທີ່ເຮົາລືມມື້ວານນີ້ ເຂົາເຈົ້າກຳລັງມາຮອດເນາະພີ່ນ້ອງ. ດຽວພາມາເບິ່ງພາຍໃນວັດກ່ອນ. ຕອນນີ້ພໍ່ຄ້າແມ່ຄ້າເພິ່ນກໍເລີ່ມມາຕັ້ງອັນນີ້ແລ້ວເນາະພີ່ນ້ອງ. ເພິ່ນເລີ່ມມາຕັ້ງຮ້ານແລ້ວ. ເຮົາກໍຊິກະກຽມຫຼາຍຢ່າງເນາະພີ່ນ້ອງ. ບ່າວສຸກຊິເອົາເງິນມາໂມ້ບຸນແດ່ພຸ້ນແຫຼະ ຄລິບໜ້າພຸ້ນແຫຼະ. ຄລິບນີ້ກໍຍັງບໍ່ທັນໄດ້ຮອດດອກເນາະພີ່ນ້ອງ. ອັນຊາວບ້ານເພິ່ນມາໂມ້ບຸນຫຼາຍໆຕອນນີ້ນະ. ດຽວມາເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ ນີ້ ສູນ. ເວລາຊາວບ້ານເຂົາເຈົ້າມາໂມ້ບຸນ ບາງຄົນເພິ່ນກໍມາໂມ້ຢູ່ກອງບຸນຈັ່ງຊີ້ເນາະ. ໂມ້ກອງບຸນ ຕິດກອງບຸນ ເອົາເງິນຍັດໃສ່ຖົງພາມເນາະພີ່ນ້ອງ. ແລ້ວກະມີບ່ອນໂມ້ຫຼາຍນະ ເອົາເຂົ້າສານມາໂມ້ກັນໃນນີ້ເນາະ ເຕັມຢູ່ເນາະ. ໃດ ວ່າຊິໂທໃສ່ ກຳລັງຊິໂທໃສ່ ມາເພິ່ນເນັດເພິ່ນ ທ່ານສຸກັນເພິ່ນ. ອໍ ໂດຍ ໂດຍ ຊິມາໃສ່ນີ້ໄດ໋ນີ້ ໃສ່ອີ່ຫຍັງ? ມີບໍ່ວິກ ຊິມາໂມ້ເພິ່ນຝາກເງິນມາໂມ້ບຸນ. ວິກບໍ່ມີແລ້ວ ສຸກັນເພິ່ນຝາກເງິນມາໂມ້ບຸນ. ໂອ້ ລາວກໍຝາກມາຜ່ານເຈົ້າບໍ? ແມ່ນ. ໂອ້ ເອົາໂມ້ເລີຍຕິສາ ຫຼືວ່າຖ້າໂມ້ພ້ອມຂ້ອຍບໍ? ຂ້ອຍກໍຊິໂມ້ຄືກັນ. ຊິໂມ້ຕອນນີ້ບໍ ຫຼືວ່າຖ້າພ້ອມກັນກໍໄດ້? ຢາກເມືອແດ່ ຕອນນີ້ກໍໄດ້. ຢູ່ແຖວນັ້ນຕາຍຫຼາຍ ຂ້າງບ້ານຢາກເມືອ ສົງສະການ ໄປຊັ້ນ ໄປ ໄປ. ລາວກໍອັນນີ້ເນາະ ລຸງສຸກັນພີ່ນ້ອງ ຈື່ໄດ້ບໍ່ທີ່ລາວຈ້າງລຳວົງລຳເລື່ອງຕອນນັ້ນເນາະ? ອັນນີ້ສັດທາຂອງ ເອົາບິກ ໄປເດ້ ບິກນຳລາວກໍໄດ້. ໃຫ້ລາວຊິໂມ້ບຸນເນາະ. ສ່ວນຄລິບໂມ້ບຸນຂອງເຮົາເອົາໄວ້ຄລິບໜ້າເນາະ. ໂມທະນາປັດໄຈ 100,000 ກີບ ນຳດື່ມອີກ 200,000 ຂັນໝາກເຕັງງາມໆຄູ່ໜຶ່ງ ມານ້ອມຖວາຍ 1,400,000 ຈາກລຸງ ສັດທາຂອງແມ່ອອກຫຍັງອັນນີ້ ຈາກລຸງສຸກັນ 1,400,000 ພີ່ນ້ອງ. ຂອງແມ່ໃສໂມທະນາມາ 100,000 ຖວາຍໜຶ່ງກໍ ນຳດື່ມໜຶ່ງແພັກ ອະນຸໂມທະນາສາທຸການ. ຂອງແມ່ອອກທິບ ບ້ານນາຜາ ອັນນີ້ຜູ້ໃດ? 100,000 ກີບ ພ້ອມດ້ວຍນ້ຳດື່ມ ໂຕຂອງເຈົ້າເອງເນາະ. ອະນຸໂມທະນາສາທຸການເດີ. ຕໍ່ໄປຮັບພອນເປັນພາສາບາລີເດີ. ສັບພີຕິໂຍ ວິວາຊັນຕຸ ສັບພະໂຣໂຄ ວິນາສັນຕຸ ມາເຕ ພະວັດວັນຕະລາໂຍ ມີເຮືອນດີຫຼາຍເນາະ. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສາ ຄົນກໍກຳລັງເລີ່ມມາຫຼາຍພີ່ນ້ອງ. ຕອນນີ້ຄົນກໍມາແຕ່ບ້ານອື່ນສ່ວນຫຼາຍເນາະ ບ້ານເຮົາກໍຫຼາຍເຕີບຢູ່. ບາງຄົນເຂົາເຈົ້າກໍມາໂມ້ບຸນແລ້ວກໍໄປເນາະ. ອັນນີ້ຈາກພໍ່ສຸກັນພີ່ນ້ອງ ພ້ອມຄອບຄົວເພິ່ນຈາກ USA ເນາະ ເພິ່ນຝາກມາທາງຍາດພີ່ນ້ອງເພິ່ນພີ່ນ້ອງ 1,400,000 ກີບ. ອັນນີ້ຂອງພໍ່ເພິ່ນເອງ. ໄປກິນເຂົ້າປຸ້ນກ່ອນຕິ ໄດ້ກິນແລ້ວບໍ່? ຢູ່ເຮືອນນີ້ໃກ້ໆນີ້ ກິນເຂົ້າ. ສະເຫຼີມພົນມາລຳ. ໂອ້ ຄືນນີ້ສະເຫຼີມພົນມາລະຄຳເພິ່ນມາເນາະ ຢູ່ອັນທາງອັນພຸ້ນລະ ງານບຸນອີ່ຫຍັງ ບຸນຜ້າປ່າ. ຮັລໂຫຼ. ຢູ່ວັດນີ້ ມຶງວ່າງຢູ່ບໍ່ ມາຕິ? ເພິ່ນຂອງຢູ່ໃສ? ຢູ່ຟາກນັ້ນ ລາວຊິເອົາຜັກກັບເຂົ້າປຸ້ນນີ້ແຫຼະ ເຮັດໂຮງທານ ຢູ່ໃສ? ຂ້ອຍຢູ່ຟາກອາຄານນີ້ແຫຼະ. ດຽວຊັ້ນຖ້າອ້າຍຢູ່ຫັ້ນກໍໄດ້ ດຽວຊິໄປ. ເຫັນອັນນັ້ນ ຜັກສຸຢູ່ໃນຫັ້ນຢູ່ບໍ່? ດຽວເຮັດວຽກກ່ອນແປັບໜຶ່ງ ດຽວຍ່າງໄປ. ໂອ້ ອັນນີ້ເປັນຂ້າງບົນຫໍແຈກເນາະພີ່ນ້ອງ ເທິງຫໍແຈກ ຄົນຫຼາຍແຮງ ເຂົ້ານ້ຳຊ້ຳປາ. ເຮົາຕຽມອັນເມນູໂຮງທານເຮົານີ້ຍັງບໍ່ທັນແລ້ວຊ້ຳເນາະພີ່ນ້ອງ. ຄົນເຍອະມາກ ຄົນຫຼາຍອີ່ຫຼີ. ກຳລັງມາເພນພໍດີ ໄປທາງນັ້ນກໍໄດ້ພໍ່. ນີ້ ເວລາເຮົາໂມບຸນເຮົາກໍມາທາງນີ້ເນາະພີ່ນ້ອງ. ນີ້ແຫຼະ ເຂົ້າໄປໂມຢູ່ນີ້ມັ້ງ. ສະແດງວ່າເຮັດຕົ້ນເຮັດຫຍັງນີ້ ເຂົາເຈົ້າຊິມີອັນນີ້ຢູ່ບໍ່? ອັນນີ້ເນາະ ເອົາກ່ອນເດີ. ໂດຍ ໂດຍ ຊິກັບແລ້ວ. ໄດ້ອອກມາ ໂດຍ ລຳຢູ່ໃສ? ລຳຢູ່ໃນວັດ ໃນຄີລີຫະ ວັດຈາຕຸງພຸ້ນ. ໂອ້ ໂອ້ ຢູ່ດອງກະໂລງພຸ້ນ. ເພາະວ່າລູກຢູ່ພຸ້ນ ແລ້ວເພິ່ນພາມາຜ່ານ ທຳມະດາຊິມາສົມໂພດແລ້ວວ່າຄົນຕາຍຂ້າງບ້ານ. ໂອ້ ໂດຍ ໂດຍ ຄົນເຖົ້າຄືບໍ່ໄດ້ແວ່. ໂດຍ ແລ້ວໜ້າຈະໄດ້ກ່ອນ. ໂດຍ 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 ຂອບໃຈພໍ່. ກໍລາວພາເອົາກັບ ລາວຊິໄປວຽກລາວຕໍ່ພີ່ນ້ອງ. ຮະ ລາວຊິກັບແລ້ວ ລາວພາ ອັນນັ້ນ ບັດນັ້ນເຮົາຈັ່ງຊິມາ ເຂົ້າມາເນາະພີ່ນ້ອງ ມາໂມບຸນ ແລ້ວກະມາເຮັດຕົ້ນ ກະມາຫຼາຍໆຢ່າງແຫຼະເນາະ ເງິນທີ່ FC ຝາກມາ. ເຮົາຈັ່ງຊິມາອີກເທື່ອໜຶ່ງ ຕຽມມາດີໆກ່ອນພີ່ນ້ອງ ຕຽມຜ້າບຽງແພມາກ່ອນ ນ້ຳຢົງນ້ຳຢາ. ອັນນີ້ມັນໃຫ້ຖ່າຍໃຫ້ເບິ່ງບັນຍາກາດຊື່ໆເນາະພີ່ນ້ອງ. ຕອນນີ້ເວລາ 10 ໂມງເຄິ່ງເນາະ 10 ໂມງເຄິ່ງ ຄົນກຳລັງມາ. ນີ້ ອັນນີ້ເປັນຕົ້ນໃຫຍ່ເນາະ ຜູ້ໃດຢາກໜີບຢູ່ໃສກໍໄດ້ເນາະ ໄດ້ເບິດຕົວນີ້ ຕົ້ນໃຫຍ່. ເອົາ ຄອບຄົວຜູ້ໃດນີ້? ຊາວບ້ານກຳລັງຕຽມອາຫານ ອອກແສງ ຫຼືວ່າພາເຂົ້າເນາະ ໂມທະນາ ກຳລັງຕຽມພາເຂົ້າ ພໍ່ອອກບັນນີ ໄວ້ເພນນະມັ້ງນີ້ ໂມທະນາ ຄົນແບບຫຼາຍແຮງພີ່ນ້ອງ. ອັນນີ້ຈາກບ້ານ ໂອ້ຍ ໃຫຍ່ນີ້ກໍມາເນາະ ພີ່ນ້ອງທຳມະຄຳຢາດມາຮອດຈອດເຖິງແລ້ວ. ອັນນີ້ແມ່ນສັດທາຂອງຜູ້ໃດລະນີ້ເນີ? ໄປ ດຽວຂ້ອຍຊິລົງກ່ອນເດີພີ່ນ້ອງ ຂ້ອຍຊິໄປເອົາຜັກເອົາໝີ່ຂ້ອຍກ່ອນ ຂ້ອຍຊິໄປຕຽມນັ້ນຕຽມນີ້ຂ້ອຍກ່ອນ. ໂອ້ ວຸ່ນວາຍ ຂ້ອຍນະ ບໍ່ຈັກຊິເຮັດຫຍັງກ່ອນຕອນນີ້ພີ່ນ້ອງເອີຍ. 51,000 ກີບ ພ້ອມດ້ວຍນ້ຳສົ້ມໜຶ່ງແພັກ ອະນຸໂມທະນາສາທຸການເດີ. ດຽວພາມາເບິ່ງອັນນີ້ກ່ອນ ເຂົ້າມາ ທາງແມ່ອອກຫຍັງນັ້ນນີ້ ແມ່ອອກເທ ອັນນີ້ໜ້າຈະເປັນບັນຍາກາດໂຮງທານລະມັ້ງ. ເຂົາເຈົ້າເຮັດ ຊື່ຈັ່ງໃດ? ເອົາສຽງແຮງເບິ່ງດູ. ດຽວມາເບິ່ງໂຮງທານເຂົາເຈົ້າ ແມ່ອອກເຂດ ບ້ານຮາງແຮງ ນີ້ ໂຮງທານທາງບ້ານໃດເນາະ ມານີ້. ມີຂະໜົມ ຂະໜົມ. ໂອ້ ໄທບ້ານນາຄາມເດີ ແມ່ອອກຈັນເພັງ ບ້ານ ຈື່ໄດ້ຢູ່ 100 ບາດກັບ 5,000 ກີບ ອະນຸໂມທະນາ. ໂອ້ ໂຮງທານຍັງເຍອະ ແພັກ ນີ້ ຄັກບໍ່ບາດນີ້ ນີ້ມັນຈັ່ງແມ່ນແນວ. ໂຮງທານຫຍັງເນາະນີ້? ໂອ້ ເບິດແຫຼະ ວ່າ ເປັນພາສາບາລີ ໂຮງທານ ໂຮງທານເຂົ້າຈີ່. ສັບເພເຕໂຍ ວິວັດຊັນຕຸ ສັບພະໂລ ຈັກໜ້ອຍແຫຼະ ຈັກໜ້ອຍແຫຼະ ຜັກກຳລັງມາ ຂອບຄຸນ ຈັກໜ້ອຍ ຈັກໜ້ອຍ ຊື້ຜັກ ລືມຜັກຢູ່ປາກເຊ. ຂ້າມໄປເບິ່ງຜັກກ່ອນແປັບໜຶ່ງ. ອັນນີ້ໂຮງທານເພິ່ນເນາະພີ່ນ້ອງ. ດຽວຈັກໜ້ອຍຈັ່ງມາ ດຽວຂ້ອຍໄປເອົາອັນນີ້ກ່ອນ. ໄປຂ້າມໄປເອົາຜັກຂ້ອຍກ່ອນ. ໜ້າຈະຢູ່ທາງນັ້ນນະພຸ້ນ. ຂົວນີ້ຄັນຜູ້ໃດມາໂມບຸນນີ້ຂ້າມຟຣີເດີພີ່ນ້ອງ. ແຕ່ວ່າຄັນຜູ້ໃດບໍ່ໄດ້ໂມບຸນໜ້າຈະເສຍເງິນເນາະ ຄິດວ່ານະ. ສາທຸ ສາທຸ ອະນຸໂມທາມິ. ເບິ່ງກັນເດີ. ນີ້ບັນຍາກາດໃນການຂ້າມຂົວນະພີ່ນ້ອງ ຊິປະມານນີ້. ໂອ້ ໄດ້ບັນໄດມານີ້ ເອີ້ນປາກເຊ. ທັກຂ້ອຍໄດ້ບໍ່? ໄດ້. ໂອ້ຍ ກະຫຼ່ຳມ່ວງ. ກະຫຼ່ຳມ່ວງບໍ່ໄດ້ບໍ່? ໄດ້. ເອີ ແມ່ນ ແມ່ນ ກັບກະຫຼ່ຳເຈັດຖົງ. ແມ່ນ. ລາວວ່າມື້ວານນີ້ເຈົ້າສັ່ງ ເອີ ຫ້າຖົງບໍ່? ຫ້າຖົງ ແລ້ວຂອງເອື້ອຍຂ້ອຍນຳສອງຖົງບໍ່? ບໍ່ແມ່ນ ລາວວ່າມື້ວານນີ້ເຈົ້າຊື້ຫັ້ນ ມັນເປັນກະຫຼ່ຳວຽງ. ເອີ ແຕ່ມັນບໍ່ມີ ລາວກໍເອົາກະຫຼ່ຳປາກຊ່ອງໃຫ້. ໂອ້ ເປັນເຈັດຖົງ. ມັນກະຊິອັນນັ້ນແຫຼະເນາະ. ເຈັດຖົງຫັ້ນແຫຼະ ລາຄາມັນ 350,000 ສ່ຳກັນລາວວ່າ. ໂອ້ ລາວກໍເລີຍເອົາໂຕນີ້ໃຫ້. ເອີ ເອົາ ເຈົ້າຍ່າງມາເອົາ ເຈົ້າໄດ້ຊິເອົາເບິດ. ອັນໃດຈັ່ງວ່າ ເອີ ກໍຊິ ຂ້ອຍຊິມາເຊັກເບິ່ງກ່ອນ ຂ້ອຍຊິມາເອົາແລ້ວກໍຈັ່ງຊິເອົາເມືອ. ນັ້ນແຫຼະ ກ່ອງໄວ້ຢູ່ຫັ້ນແຫຼະ. ເອີ ຂອບໃຈເດີ. ຈ້າ. ສາວພອນເພິ່ນເອົາມາໃຫ້ພີ່ນ້ອງ. ໂອ້ຍ ທີ່ເຮົາລືມມື້ວານນີ້ ລືມນຳແມ່ຄ້າ ລືມນຳແມ່ຄ້າ ແລ້ວກໍໄດ້ວ່າຄິດຫາທາງອອກຊິແກ້ໄຂບັນຫາຈັ່ງໃດຫັ້ນນະ. ເອີ້ນວ່າຮູ້ກັບຜູ້ນີ້ ສາວພອນ ຫຼານສາວຕິບນະ ເພິ່ນເປັນແມ່ຄ້າຂາຍຜັກຄືກັນເນາະ. ກໍເລີຍລອງຖາມເພິ່ນວ່າເພິ່ນຊິຮູ້ຈັກບໍ່ ເພາະວ່າໃນເມືອງປາກເຊມັນກະບໍ່ໃກ້ບໍ່ກວ້າງບໍ່ຫຍັງຫັ້ນນະ ມັນກະແຄບໆໜຶ່ງ ເຂົາຮູ້ຈັກກັນເບິດດອກ. ກໍເລີຍຖາມເພິ່ນວ່າ ໂອ້ຍ ຮູ້ຈັກຢູ່ ເພິ່ນວ່າ ດຽວມື້ອື່ນໄປຖາມເອົາໃຫ້ ເພິ່ນວ່າ. ເພິ່ນກໍເລີຍເອົາມາໃຫ້ເນາະມື້ນີ້ພີ່ນ້ອງ. ໄປ ດຽວບ່າວສຸກມາເອົາກະຫຼ່ຳກ່ອນ ແລ້ວກໍຊິຂ້າມເມືອເອົາລົດ. ທຳອິດນະວ່າຊິຍ່າງມາເຊັກເບິ່ງໃນວັດຊື່ໆດອກ ແຕ່ວ່າກໍເລີຍໄດ້ອອກມາເອົາກະຫຼ່ຳເລີຍ ເລີຍຂ້າມມາເອົາຊະ. ລົງກະຫຼ່ຳ ໂອ້ຍ ໂຮງທານນີ້ຫຼາຍເລີຍພີ່ນ້ອງ. ກະຫຼ່ຳ ກະຫຼ່ຳປີ. ລົດລາວຢູ່ໃສບາດນີ້? ເດ້ພີ່ນ້ອງ ກະຫຼ່ຳເຮົາເນາະ ທີ່ເພິ່ນອັນນີ້ເອົາມາແທນ ເປັນກະຫຼ່ຳປາກຊ່ອງ. ກະຫຼ່ຳປາກຊ່ອງນີ້ເປືອກໜາ ຊ່ວງນີ້. ດຽວເຮົາຊິຂ້າມເມືອເອົາອັນນີ້ກ່ອນພີ່ນ້ອງ ໃຫ້ເດັກນ້ອຍເອົາຊາເລັງມາເອົາກ່ອນ ແລ້ວກໍຊິອອກໄປເອົາເຂົ້າປຸ້ນຕໍ່ເນາະ. ບັດນີ້ກໍເລີຍເອົາລົງມາໂຮງທານ ເພາະວ່າເຂົ້າປຸ້ນເຮົານີ້ຊິແຈກກ່ອນ ຊິແຈກກ່ອນໝູ່ພີ່ນ້ອງ ແຈກຕັ້ງແຕ່ຕອນເຊົ້າຮອດພຸ້ນແຫຼະ ຮອດຕອນແລງໆພຸ້ນແຫຼະເນາະພີ່ນ້ອງ. ໂດຍ ໂດຍ ຂອບໃຈເດີ. ພໍ່ເພິ່ນຊິກັບແລ້ວພີ່ນ້ອງ. ອັນນີ້ເພິ່ນມາໂມບຸນໃຫ້ພໍ່ສຸກັນເນາະ ພໍ່ສຸກັນ ສຸວັນນະຄີລີ. ກະຫຼ່ຳ ກະຫຼ່ຳກັບບັກພິກເຮົາ ກັບກະຫຼ່ຳມ່ວງ. ກະຫຼ່ຳມ່ວງຢູ່ໃສລະ? ເດ້ ໄປຂ້າມໄປເອົານັ້ນ ເອົາຊາເລັງ ຊິເຝົ້າງົວນີ້ ຢ້ານມັນອັນນີ້ ມີກະຫຼ່ຳມ່ວງນຳ. ອັນແຂກກໍເລີ່ມມາເຮືອນແລ້ວພີ່ນ້ອງ ຫຼາຍຄົນແລ້ວເນາະ ປ້າລຸງບ່າວສຸກກໍມາຫຼາຍແລ້ວ. ມາ ມາເດີພີ່ນ້ອງ ຄືວ່າຕ້ອງຖ່າຍນີ້ວະ ຄືກວ່າບໍ່ຈັກ. ແຈ້ງກວ່າບໍ່ວະ? ໄປ ເກືອບບໍ່ມີອັນນີ້ກິນ ເກືອບບໍ່ມີກະຫຼ່ຳ. ຊື້ໃໝ່ບໍ່ນີ້? ບໍ່ ໃຫ້ເຂົາໄປເອົາມາໃຫ້ ໃຫ້ພີ່ນ້ອງອີຕີເພິ່ນເດ້ ນ້ອງພອນຫັ້ນເດ້. ເອີ ເພິ່ນຮູ້ຈັກກັນ. ໄປໂລດ ໄປໂລດ ເຫັນແລ້ວແຫຼະ ມັນຈັ່ງງາມ. ກະຫຼ່ຳຊ່ຳຊິຊອຍ ເອົາເມືອຊອຍບາດນີ້ພີ່ນ້ອງ. ດຽວຊິອອກໄປເອົາເຂົ້າປຸ້ນອີກໄດ໋ນີ້. ຕອນນີ້ອີກແຫຼະ ຕອນນີ້ ເອີ ຕອນເຊົ້າ ຕອນປະມານເພນແລ້ວ. ຮະ? ໄປເອົາເຂົ້າປຸ້ນ ອອກໄປນຳກັນນີ້ແຫຼະ ໄປ. ເອົາໄວ້ຕອນໃດ? ບໍ່ ເອົາອັນນີ້ເມືອແລ້ວນີ້ແຫຼະ ໄປເອົາ ອອກໄປເອົາເຂົ້າປຸ້ນໄປ. ເດ້ ພວກບໍ່ມີລົດໄປ. ອັນນີ້ເປັນໂຮງທານທາງໄທປາກເຊ. ໂຮງທານອີ່ຫຍັງໂຕນີ້? ໄລ່ອີ່ຫຍັງມາເຮັດໂຮງທານ? ໄປ ຕ້ອງຊິກິນບາດນີ້ ໄດ້ຜັກມາແລ້ວ. ໄປ ເຮົາອອກໄປເອົາເຂົ້າປຸ້ນອີກ ໃຈເຢັນເລີຍເຮີ້ຍ. ໂຊກດີໄປພີ່ນ້ອງ ຄວາມໄມ່ອອກເພິ່ນມາ ມາໄດ້ ມາໄດ້ ໂລ່ງໃຈລະບາດນີ້ ໂລ່ງແຍງໂລ່ງຈຸງເລີຍ ມີຜັກຊູໃສ່ແລ້ວ ພາດຈັກໜ້ອຍເນາະ ວານນີ້ ຮະ ລົດຄັນໃດໄປ? ລົດຢູ່ເຮືອນຫັ້ນແຫຼະ ລົດອັນນັ້ນ ລົດໃຫຍ່ ກະປຸ້ນ 50 ໂລ ໜ້າຈະຫ້າຖົງ ໄປເອົາກະປຸ້ນກັບລາວກ່ອນ ຊິບໍ່ໄດ້ເອົາຊາເລັງນີ້ບໍ່ໄປ? ເອົາຊາເລັງໄປບໍ່? ເອີ ກະປຸ້ນ 60 ໂລ ເອົາກະປຸ້ນໄປ ຫົກຖົງ ຢູ່ໃສ? ເອີ ໃຫ້ຜູ້ສາວ ອຸ້ຍ ເອົາ ອີ ເອົາກະປຸ້ນໄປໃຫ້ຜູ້ຊົງຜູ້ສາວ 25,000 ກີບ ຮະ 55,000 ກີບ ໂອເຄ ໂອເຄ ຄົວເຮົາກໍອ່ອນແລ້ວພີ່ນ້ອງ ບ່ອນນີ້ ເບຣກກ່ອນ ເບຣກກ່ອນ ແຄ່ແຕ່ຂົວກວ້າງໜ້ອຍໜຶ່ງ ຄັນຂົວປີກາຍນີ້ໄດ້ປີນສະເລັງຂ້າມແລ້ວນີ້. ໂອ້ຍ ພີ່ນ້ອງເອີຍ ບ້ານແຄມເຊມ່ວນຫຼາຍເດີ ງານບຸນຕຽມນັ້ນຕຽມນີ້. ຕອນນີ້ເຮືອນບ່າວສຸກໜ້າຈະແບບແຂກຫຼາຍແລ້ວເນາະ ດຽວພາໄປເບິ່ງພີ່ນ້ອງວ່າມີໃຜແດ່ມາ. ຕອນນີ້ເຮົາມາຮອດເຮືອນແລ້ວເນາະ ປາດ ຜູ້ບ່າວຜູ້ສາວເຕັມເຮືອນ. ອັນນີ້ລູກຫຼານຜູ້ໃດນີ້? ລູກເຕົ້າດາວດາກຜູ້ໃດ? ຂອງນ້າສາວຫວຽດ ຂອງນ້າສາວຫວຽດບໍ່ນີ້? ອາໂກ ຈະເປັນມີແຕ່ຄົນງາມໆເນາະ. ອັນນີ້ລູກຫຼານຜູ້ໃດຊັ້ນຜູ້ນີ້? ບໍ່ ເຈົ້າລູກຫຼານຜູ້ໃດເຈົ້າ? ໃຜແຫຼະ ໃຜຊິຈັກເນາະ ຊິຊື່ໆ. ອັນນີ້ແຖວບ້ານໜອງແຫ້ງພີ່ນ້ອງ ເພິ່ນມາປິດປາກຊອຍ. ເອີ ແຖວນີ້ແຫຼະ ເອົາລົງແຖວນີ້ກໍໄດ້. ຜັກຊູເຮົາມາຮອດແລ້ວໃດນີ້ ເຮັດຈັ່ງໃດ? ອອກໄປເອົາອັນນັ້ນ ເອີ ວາງໄວ້ແຖວນັ້ນກໍໄດ້ຫຳ ວາງໄວ້ແຖວນັ້ນນະ ເອີ ວາງໄວ້ດິນຫັ້ນແຫຼະ. ເອີ ອັນນີ້ເປັນບັນຍາກາດຢູ່ໃນນີ້ເນາະພີ່ນ້ອງ ກະມີຄົນມາຊ່ອຍຫຼາຍຢູ່ ມີຍາດພີ່ນ້ອງທາງໜອງແຫ້ງເນາະ ທາງອີ່ພໍ່ມາ. ໂອ້ຍ ເດ້ນ້ອງຫຼ້າອີ່ພໍ່ ສະບາຍດີຈ້າ. ສະບາຍດີ. ຄືມາງາມແທ້ ຍິ້ມອອກມານີ້ຮູ້ເລີຍເນາະວ່າຕະກູນອັນນີ້ເນາະ ຕະກູນແຂ້ວໃຫຍ່ ແຂ້ວສວກ ສັນຍະລັກຕະກູນຂ້ອຍພີ່ນ້ອງ ແຂ້ວໃຫຍ່. ໂອ້ ອັນນີ້ທີມງານເສື້ອຄູ່ເນາະ ເສື້ອ ໃຫ້ມາແຕ່ໃສຄືໄດ້ເສື້ອຄູ່ເສື້ອທີມເຕັມແທ້. ເອີ ເພິ່ນມາຊ່ອຍພີ່ນ້ອງ ຊ່ອຍຜັກຊ່ອຍນັ້ນຊ່ອຍນີ້ເນາະ ຫຼາຍຢ່າງ. ເອີ ວ່າຢູ່ ຄິດວ່າທີມງານບ້ານໃດມາ ທີມງານບ້ານໜອງແຫ້ງ ເພິ່ນມາຊ່ອຍເອົາບຸນນຳກັນພີ່ນ້ອງ. ໄປຈະ ມັນຈັ່ງຊິຈື່ກັນເນາະ ແນມໄປໃດກໍເຫັນເລີຍ. ນີ້ແຫຼະພີ່ນ້ອງ ດຽວຕຽມ ຜູ້ໃດຢາກເບິ່ງຄລິບຕຽມອາຫົງອາຫານເນາະ ໄປເບິ່ງໃນຊ່ອງເອື້ອຍບ່າວສຸກກັບຊ່ອງພີ່ສະໃພ້ເດີພີ່ນ້ອງ ຊ່ອງແມ່ສາຍປ່ານກັບຊ່ອງອັນແມ່ນ້ຳຄິງເນາະ ຊື່ຊ່ອງເພິ່ນ ເພິ່ນເຮັດກິນເຮັດເຂົ້າປຸ້ນ ເມນູເຂົ້າປຸ້ນບ່າວສຸກບໍ່ໄດ້ຖ່າຍຄລິບເດີພີ່ນ້ອງ ໄວ້ພຸ້ນແຫຼະ ເມນູຜັດກະເພົາຕອນແລງເນາະ. ຈັກໜ້ອຍເຂົ້າປຸ້ນເຮົາແລ້ວກໍໂຈມລົງໄປແລ້ວລະພີ່ນ້ອງ ບ່າວສຸກຖ້າຖ່າຍຕອນແລງເນາະ. ວຸ່ນວາຍໃນການເຄຍອັນນີ້ແຫຼະ ຖ້າໄປເອົາອັນນີ້ບັດນີ້ ດຽວມາດູອັນນີ້ກ່ອນເດີ ຍາດພີ່ນ້ອງທາງອັນນີ້ເນາະ. ປາດ ກະທ່ອມເຮົາຄືເຕັມຄັກແທ້. ປາດ ຜູ້ໃດມານີ້ຄືຫຼາຍແທ້ ປາດຕິໂທ. ສະບາຍດີຈ້າ ແມ່ນຜູ້ໃດແດ່ນີ້? ອັນນີ້ລຸງເຮົາພີ່ນ້ອງ ມີແຕ່ລຸງ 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 ມີແຕ່ປ້າເນາະ. ອັນນີ້ໃຜນີ້? ເຈົ້າຫັ້ນເປັນໃຜເຈົ້າຫັ້ນ? ອັນນີ້ລຸງຫວ່າງເຮົາພີ່ນ້ອງ ເພິ່ນມາ. ໂອ້ຍ ຄືມານັ່ງຢູ່ໄກແທ້. ໂອ້ ຍ ບໍ່ເປັນຫຍັງ. ໂອ້ ຜົມຈະບໍ່ມີເນາະ ດຽວນີ້ເນາະ. ມັນບໍ່ມີໃສ. ອັນນີ້ລຸງຫວ່າງທີ່ລາວຢູ່ອາເມລິກາພີ່ນ້ອງ ລາວມາຢູ່ລາວ ລາວໄດ້ເມຍ ຢູ່ນີ້ ຢູ່ໄດ້ເນາະ ມັນກໍຈ່ອຍໆ. ຫຼໍ່ບໍ່? ເອີ ອັນນີ້ອາອີແມ່ ສະບາຍດີຈ້າ. ສະບາຍດີ ສະບາຍດີ. ແຫ້ງ ອັນນີ້ຈະເປັນແຫ້ງ. ອ້າວ ເບິ່ງແດ່ພີ່ນ້ອງ ເບິ່ງຕິຜູ້ ແຫ້ງ ແຫ້ງ ແຫ້ງເດີ ນ້ຳໜັກມີແຕ່ 40 ໂລເທົ່ານັ້ນດຽວນີ້. ຈະໄປເຮັດຈັ່ງໃດຄືແຫ້ງແທ້? ເອົ້າ ມັນກໍຊ່ຳນີ້ມາແຕ່ໃດ ແຕ່ກີ້ກໍ 44 45 ແຫຼະ ດຽວນີ້ເຮົາກໍແກ່ມາ ແລ້ວມັນກໍຈ່ອຍເນາະ ມັນກໍໜ້ອຍລົງແຫຼະ. ພີ່ນ້ອງເອີຍ ມື້ນີ້ລວມຍາດເນາະ. ອັນນີ້ປ້າບ່າວສຸກເນາະພີ່ນ້ອງ ເມຍຂອງລຸງເນາະ. ອັນນີ້ຜູ້ໃດຊະນີ້ ສອງຄົນນີ້ ພີ່ສາວບໍ? ນ້ອງສາວ. ເພິ່ນມາ ອັນນັ້ນ ລູກບ່າວສຸກ ອ້າຍອີ່ແມ່ຄືກັນເນາະ ແລ້ວກະນ້ອງອີ່ພໍ່ ອັນນີ້ໝູ່ຂອງລູກເນາະ. ກິນເຫຼົ້າກິນເບຍ ຄືພາກັນກິນອີ່ຫຍັງ ຄືນັ່ງເກັດໃນບັກໂມ້ຊື່ໆ ແລ້ວມາກິນເບຍກິນຫຍັງ ພາກັນມາ ເຂົ້າກໍບໍ່ທັນໄດ້ກິນຊ້ຳ. ກິນ ເຈົ້າຂອງເຮືອນນີ້ເບິດ ກິນແຕ່ເຊົ້າ ພໍດີແລ້ວ ຂີ່ໄວໆ ນັ່ງເກັດໃນບັກໂມ້ຖ້າ ຂີ່ໄວໆ ຈັກໜ້ອຍຈັ່ງກິນ ມັນກໍຈັ່ງກິນເຂົ້າແຊບເນາະ. ເຂົ້າປຸ້ນກໍ ອັນນັ້ນຍັງວົນນຳເຂົ້າປຸ້ນຢູ່. ຈັກໜ້ອຍ ຈັກໜ້ອຍຈັ່ງກິນ. ຈັກໜ້ອຍ. ໂອ້ ຈະເປັນຈ່ອຍນະລຸງຜູ້ນີ້. ຕໍ່ໄປຄີລີມື້ນັ້ນຄືບໍ່ເຫັນເຈົ້າ? ໃສ ເຮົາກໍຢູ່ນະ ຕັ້ງ 200,000 ນັ້ນ ຢູ່ນະເນາະ. ເອົາໃຫ້ແສນ ເຖົ້າເນາະ. ຈັກປີແລ້ວເຈົ້າ ຈັກປີແລ້ວ? ໂອ້ຍ ວ່າກໍ 60 ໄປ ດຽວຂ້ອຍໄປອັນນີ້ກ່ອນ. ເອົາໄປວຽກ ກໍໄດ້ລູກ ຈັກໜ້ອຍປານນັ້ນຊິມາຫາ. ນີ້ກໍຫຼານ ເຫຼັນ ຫຼູນ ຫຼູນ. ຍາດທາງແມ່ບ່າວສຸກກໍມາພີ່ນ້ອງ ຍາດທາງພໍ່ກໍມາ ມາຫຼາຍຄົນ. ໄປ ດຽວເຮົາໄປຕຽມອັນນັ້ນກ່ອນເດີພີ່ນ້ອງ ຕຽມເງິນຊິລົງໄປໂມບຸນກ່ອນ. ໂມບຸນເຮົາໄປລົງໄປໂມຕອນໃດແມ່? ຮອບແລງບໍ່? ໂມຕອນແລງບໍ່? ຈັ່ງໃດກໍໄດ້ຊະ.